ມາພີ່ນ້ອງ, ມື້ນີ້ຊິພາມາເຮັດປາແດກສູ່ເຈົ້າ. ອັນນີ້ຄືປາແດກປານິນເດີພີ່ນ້ອງ. ອັນນີ້ຄືປານິນເນາະ ທີ່ວ່າເຮົາແກ່ປານິນມາຂາຍເນາະ ແລ້ວປາເຮົາຕາຍຊີ້ນະ, ເຮົາຊິມາເຮັດປາແດກມື້ນີ້ພີ່ນ້ອງເອີຍ ເພາະວ່າເຮົາຊິຂາຍປາສົດເນາະ. ປາທີ່ວ່າມັນເຍົາມັນຕາຍ ທີ່ມັນຂາຍບໍ່ໄດ້ ເຮົາເອົາມາເຮັດປາແດກ. ອັນນີ້ຄືປາຂ້ອຍທີ່ວ່າຂ້ອຍລ້າງແລ້ວເດີພີ່ນ້ອງ, ລ້າງສະອາດແລ້ວເນາະ. ເຮົາກໍປະໃຫ້ມັນສະເດັດນ້ຳແລ້ວ ເຮົາເອົາມາໃສ່ຊາມກຽບຄັ້ນ. ບັດນີ້ພີ່ນ້ອງ ດຽວມາເຮັດໄປພ້ອມກັນພີ່ນ້ອງ, ເພາະວ່າຂ້ອຍກໍບໍ່ເຄີຍເຮັດປາແດກຈັກເທື່ອພີ່ນ້ອງ. ຂ້ອຍໄປເອົາສູດທີ່ວ່າເບິ່ງຈາກຢູທູບເນາະ. ຂ້ອຍກໍບໍ່ເຄີຍເຮັດປາແດກຈັກເທື່ອ. ຂ້ອຍກໍໄປເບິ່ງສູດປາແດກແຊບຈາກຢູທູບ ແລ້ວຂ້ອຍກໍມາເຮັດພີ່ນ້ອງເອີຍ. ກ່ອນອື່ນເຮົາກໍມາໃສ່ເກືອກ່ອນ. ໂຕນີ້ທີ່ຂ້ອຍໃຊ້ນີ້ເປັນເກືອທຳມະດາເດີພີ່ນ້ອງ, ເພາະວ່າຂ້ອຍກໍບໍ່ຮູ້ວ່າເຂົາເຈົ້າໃສ່ເກືອອີ່ຫຍັງເນາະ, ແຕ່ວ່າຂ້ອຍກໍໃສ່ເກືອທີ່ວ່າເຂົາເຈົ້າມີຂາຍຕາມຕະຫຼາດທົ່ວໄປນີ້ຫັ້ນນະພີ່ນ້ອງ, ກາບ່ວງກາຈອງອີ່ຫຍັງຊີ້ນະ. ນ້ອງເອີຍ ກະວ່າໃຫ້ມັນພໍເກືອເນາະ, ບໍ່ໃຫ້ມັນເນົ່າ. ກໍຊິປະມານນັ້ນ ເພາະວ່າເຮັດປາແດກເນາະ ເຮົາຕ້ອງເຮັດມັນເຄັມຢູ່ແລ້ວເນາະ ເພາະວ່າກັນບໍ່ໃຫ້ປາເຮົາເນົ່າ. ອັນນີ້ເຮົາຊິເຮັດຕາມສູດທີ່ວ່າເບິ່ງຈາກຢູທູບພີ່ນ້ອງ. ສູດທີ່ວ່າເບິ່ງຈາກຢູທູບພີ່ນ້ອງເອີຍ ໂຕນີ້ເນາະ ໃສ່ຕາມສູດເຂົາເຈົ້າ ກະຕວງເອົາຫັ້ນແຫຼະ. ຈາກນັ້ນເຮົາກໍຊິມາຄັ້ນໂຕປາ ເພາະວ່າໃຫ້ເກືອຫັ້ນນະ ໃຫ້ເກືອມັນເຂົ້າໄປໃນໂຕປາເນາະ ໃຫ້ມັນທົ່ວປາ. ຖ້າວ່າເຮົາຄົນທົ່ວເນາະ ເກືອເຖິງຊີ້ນະ ມັນກະຊິບໍ່ເຮັດໃຫ້ປາເຮົາເນົ່າ ເຮັດໃຫ້ປາເຮົາແຂງ. ເພາະວ່າມັນຊິເຮັດໃຫ້ເນື້ອປາເຮົາມັນແຂງເນາະ. ປາແດກນີ້ຂ້ອຍກໍບໍ່ເຄີຍເຮັດດອກພີ່ນ້ອງ, ແຕ່ວ່າຂ້ອຍເຄີຍເຮັດປາສົ້ມເນາະ, ຄືເຮັດປາສົ້ມໂຕໃຫຍ່ຊີ້ນະ, ເຮັດປານິນ ປາສົ້ມ ປານັ້ນປານີ້ ຂ້ອຍເຄີຍເຮັດເນາະ. ຄືເກືອນີ້ລະແມ່ນມັນຊ່ອຍໃຫ້ປາເຮົາຫັນວ່າຊັ້ນຊະ, ເນື້ອມັນຊິຫັນ ເນື້ອມັນຊິແຂງເນາະ. ອັນນີ້ກະເຮັດປາແດກນີ້ກະຊິຄືກັນພີ່ນ້ອງເອີຍ, ເພາະວ່າຂ້ອຍຊິໃຊ້ເນັ້ນເກືອເນາະ, ເພາະວ່າເຮົາບໍ່ໃຫ້ປາແດກເຮົາຫັ້ນນະເນົ່າ. ຂ້ອຍກະຊິທາເກືອແບບຊີ້ເບິດທຸກໂຕພີ່ນ້ອງເອີຍ. ຂ້ອຍເຮັດປາແດກນີ້ ຂ້ອຍຊິເຮັດໂຕປາແດກແຫ້ງ ມັນບໍ່ໃສ່ນ້ຳເນາະ, ເຮັດປາແດກແຫ້ງ ເຮັດແບບບໍ່ມີນ້ຳນະ, ປ່ອຍໃຫ້ນ້ຳມັນອອກເອງໃນໂຕຂອງມັນເນາະ. ແລ້ວຂ້ອຍຊິເຮັດແບບຊີ້ ແລ້ວຂ້ອຍກະຊິປະໄວ້. ດຽວມາເບິ່ງຂັ້ນຕອນຕໍ່ໄປພີ່ນ້ອງ. ເອືອບປາເຮົາກໍໃກ້ຊິແລ້ວແລ້ວ ບາດນີ້ເຮົາກໍມາໃສ່ເຂົ້າຂົ້ວພີ່ນ້ອງ. ຫຼັງຈາກທີ່ເຮົາເອືອບເກືອແລ້ວເບິດເນາະ ແລ້ວເບິດທຸກໂຕແລ້ວ ເຮົາຈັ່ງມາໃສ່ເຂົ້າຂົ້ວ ໃສ່ເຂົ້າຂົ້ວ ໃສ່ແປ້ງນົວ ແລ້ວກໍຊິຄັ້ນ ແລ້ວກໍເອືອບ ເຮົາກໍຊິປະໄວ້ເລີຍ. ບາດນີ້ສູ່ເຈົ້າເອີຍ ຊິໄດ້ໃສ່ຖົງປະໄວ້. ເອົາ ສ່ຳນີ້ກໍຖືວ່າສຳເລັດແລ້ວພີ່ນ້ອງເອີຍ ມີແຕ່ວ່າຄັ້ນນີ້ແລ້ວ ກໍຊິໄດ້ເອົາໃສ່ຖົງປະໄວ້ ອັດງວມໄວ້. ບາດນີ້ປະມານເດືອນໜຶ່ງ ຄືຂ້ອຍເຮັດປາແດກແລ້ວ ຂ້ອຍກໍຊິໄປເຮັດວຽກເນາະ. ຫຼັງຈາກທີ່ກັບມາແຕ່ວຽກ ຂ້ອຍຈັ່ງຊິມາເປີດເບິ່ງວ່າປາແດກນີ້ມັນຊິເປັນກິນບໍ່ພີ່ນ້ອງເອີຍ. ກໍປະມານເດືອນໜຶ່ງສູ່ເຈົ້າເອີຍ. ດຽວຫຼັງຈາກເຮົາເຮັດປາແດກນີ້ແລ້ວເນາະ ເກັບໄວ້ແລ້ວ ແລ້ວມາເຈີກັນຕອນທີ່ປາແດກມັນເປັນແລ້ວເດີພີ່ນ້ອງເດີ. ສຳລັບປາແດກຊຸດນີ້ກະຄືປາແດກຄັ້ງແລກຂອງຂ້ອຍພີ່ນ້ອງ ບໍ່ຮູ້ວ່າຊິເປັນກິນຫຼືບໍ່ເນາະ. ມາລຸ້ນນຳກັນພີ່ນ້ອງເອີຍ ວ່າມັນຊິເປັນກິນບໍ່. ອີກເດືອນໜຶ່ງ ປະມານອີກເດືອນໜຶ່ງເຈີກັນພີ່ນ້ອງ. ດຽວຂ້ອຍກັບມາລອບໜ້ານີ້ ຂ້ອຍຊິມາໃຫ້ເບິ່ງວ່າປາແດກຂ້ອຍຫັ້ນນະ ທີ່ຂ້ອຍເຮັດໄວ້ຫັ້ນນະ ມັນຊິເປັນແບບໃດເນາະ ມັນຊິແຊບສ່ຳໃດ. ດຽວມາເບິ່ງນຳກັນເດີພີ່ນ້ອງເດີ ຕອນທີ່ມັນເປັນ. ກະມີແຕ່ວ່າ ສຳລັບຂັ້ນຕອນການເຮັດປາແດກຂອງເຮົາກະມີແຕ່ສ່ຳນີ້ພີ່ນ້ອງເອີຍ ເອົາມາຝາກມາຕ້ອນສ່ຳນີ້. ແລ້ວຫຼັງຈາກທີ່ກັບມາ ແລ້ວຈັ່ງຊິມາໃຫ້ເບິ່ງຕອນທີ່ວ່າປາແດກເປັນກິນແລ້ວເນາະ ແຕ່ວ່າມັນບໍ່ຮູ້ວ່າມັນຊິແຊບສ່ຳໃດ. ເຈີກັນໃນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍໂຕລາ ບາຍບາຍ.